ສະບາຍດີຄຸນລູກຄ້າເນາະ, ມື້ນີ້ມາພົບກັບພໍ່ຄ້າທີ່ຈະມາຣີວິວລົດກະບະເນາະ, ລົດຄັນນີ້ຍີ່ຫໍ້ກະບະ GMC ເນາະ. ລົດຄັນນີ້ແມ່ນຈັກເຄື່ອງແມ່ນ 2.5 ເນາະ. ທ່ານໃດສົນໃຈທີ່ຢາກລໍຂອງພວກເຮົາ, ຊ່ວງນີ້ຈະມີໂປຣໂມຊັນຈັດຈອງໃຫ້ລູກຄ້າຫຼາກຫຼາຍເນາະ. ນັ້ນຈະມາແນະນຳໃຫ້ລູກຄ້າລະບົບການຂັບຂີ່ຂອງລູກຄ້າເນາະ, ທ່ານໃດສົນໃຈມາເບິ່ງຂ້າງໃນເນາະ. ຂອບຢາງຂອງພວກເຮົາຈະເປັນຂອບ 17 ຢາງໃຫຍ່ເນາະພີ່ນ້ອງ. ຈະເປັນຂອງ Ford Raptor ຕົວນີ້ນະ. ຮູບຮ່າງທຸກຢ່າງມັນຈະເປັນຂອງສະຫະລັດອາເມລິກາ, ແຕ່ຕ່າງຍີ່ຫໍ້ເນາະ. ຍີ່ຫໍ້ພວກເຮົາເປັນຍີ່ຫໍ້ GMC. ລົດຄັນນີ້ຈະຜະລິດປີ 2024 ແຕ່ວ່າມານຳໃຊ້ປີ 25 ມາຮອດລາວເນາະ. ພວງມາໄລຂອງພວກເຮົາຈະເປັນພວງມາໄລໄຟຟ້າເນາະ, ຂັບຂີ່ພວງມາໄລພາວເວີອັນນີ້ນະ. ແລ້ວລະບົບຂອງມັນຈະເປັນກຽວໂອໂຕ້ໂຟວິນຕົວນີ້ນະ, ຂັບເຄື່ອນໄປສີ່ລໍ້. ລະບົບທຸກຢ່າງຈະມີ ເຮົາແລ່ນທາງເປື້ອນ ທາງຂີ້ຕົມຫຍັງ ເຮົາສາມາດປັບລົງຂຶ້ນໄດ້ຕົວນີ້ເນາະ. ຄວາມຖອຍຫຼັງຂອງພວກເຮົາຈະເປັນກ້ອງ 390 ອົງສາເນາະ ພີ່ນ້ອງເນາະ. ສາມາດ ແລ້ວຫຼັງຄາຂອງພວກເຮົາເປີດໄດ້ຕົວນີ້ເດີ, ເປີດຫຼັງຄາໄດ້. ຕັບລັອກຕັບໂລທຸກຢ່າງຈະເປັນຂອງໄຟຟ້າ. ຮູບຮ່າງຂອງລົດເຮົາງາມນິ້ມນວນເນາະ. ຊ່ວງລ່າງຂອງພວກເຮົານີ້ແມ່ນແໜ້ນນິ້ມພວກນ້ອງ, ຈະເປັນມືໜຶ່ງຈາກໂຮງງານເລີຍ, ຜະລິດໂຮງງານໂດຍຕົງໂດຍສະເພາະ. ແລ້ວເຮົາມາເບິ່ງຫ້ອງໂດຍສານເນາະ. ຫ້ອງໂດຍສານຂອງພວກເຮົາແມ່ນກວ້າງຂວາງເນາະ, ສາມາດນັ່ງໄດ້ສາມສີ່ຄົນເນາະພີ່ນ້ອງ, ຂຶ້ນເໜືອລົງໃຕ້ໄດ້ຕົວນີ້ນະ. ເບາະກັບເບາະໄຟຟ້າ ເຮົາສາມາດປັບລົງຂຶ້ນໄດ້ຕົວນີ້ສະບາຍ, ມີແອເຢັນເບາະຫຼັງເບາະໜ້າເນາະ. ແລ້ວກະບະຄັນນີ້ຈະກິນນ້ຳມັນກາຊວນ ປະຢັດນ້ຳມັນເນາະ. ເຮົາແລ່ນ 100 ກິໂລຕໍ່ 7 ລິດນ້ຳມັນເນາະ. ແລ້ວກະບະຂອງມັນສາມາດຂັບທຸກເຄື່ອງໄດ້ 2 ໂຕນ 5 ເນາະພີ່ນ້ອງເນາະ. ເຮົາໃສ່ເຄື່ອງໃສ່ຂອງໄດ້ 2 ໂຕນ 5 ລົດຄັນນີ້ເນາະ. ຂຶ້ນເໜືອລົງໃຕ້ສາມາດບັນທຸກເຄື່ອງໄດ້. ສຳລັບເທດສະການທີ່ຈະມາຮອດ, ທ່ານໃດສົນໃຈຢາກໄດ້ລົດໄປທ່ຽວໄປຫຼິ້ນ ຫຼືວ່າລົດໃສ່ຄອບຄົວເນາະ, ຊື້ຄົນທີ່ເຂົາຮັກແພງກໍສາມາດມາຈັບຈອງຂອງພວກເຮົາໄດ້. ແລ້ວໄຟຕາຂອງມັນຕົວນີ້ຈະເປັນຂອງອອກແບບຂອງ RVD ຕົວນີ້ເນາະ. ດອກງາມເນາະ, ໃຫຍ່ ຫຸ່ນງາມດີ. ຕົວນີ້ຈະເປັນອອກໂຊງຂອງປະເທດສະຫະລັດອາເມລິກາເດ້ນະ. ລົດຄັນດັ່ງກ່າວນີ້ລາຄາແມ່ນບໍ່ແພງ, ເລີ່ມຕົ້ນລາຄາ 39,000 ດອນລາ. ທ່ານໃດສາມາດຈັບຈອງຂອງພວກເຮົາຊ່ວງນີ້ໄດ້ເນາະ. ຈະເປັນຕົວທັອບຕົວໃໝ່ລ່າສຸດ ທີ່ອອກປີ 2015 ເນາະ. ຂໍຂອບໃຈທຸກທ່ານເດີທີ່ຮັບຊົມຄລິບເຮົາ. ໂອເຄ.